ສະບາຍດີທຸກໆຄົນເນາະ. ມື້ນີ້ເຮົາຊິອອກມາເວົ້າເນາະ ເລື່ອງສ້າງບ້ານສ້າງເຮືອນດ້ວຍຕົວເອງນະ ມັນຍາກໃດ໋ທຸກຄົນ ມັນບໍ່ໄດ້ງ່າຍໃດ໋ ສ້າງບ້ານສ້າງເຮືອນກໍໄດ້. ເຮົາຊິສ້າງເຮົາກໍຕ້ອງມີເງິນ ຕ້ອງມີເງິນຫຼາຍໆ ນັ້ນແຫຼະ. ແລ້ວຈາກນັ້ນນະ ຄົນທີ່ຍັງບໍ່ເຄີຍສ້າງເຮືອນ ກໍຈະບອກເດີ ເຂົາເຈົ້າມີເງິນເທົ່ານີ້ເນາະ ເຈົ້າກໍຊື້ເສົາໄວ້ກ່ອນຊີ້ນະ ເສົາເຮືອນ ຖ້າແຕ່ໃຜບໍ່ຮູ້ເນາະ ຊື້ເສົາເຮືອນມາໄວ້ ແລ້ວກໍບອກສັ່ງເພິ່ນເນາະ ວ່າໃຜມາເກັບນີ້ເນາະ ສັ່ງເພິ່ນ ແລ້ວກໍເອົາເສົາມາໃຫ້ແດ່. ຖາມເພິ່ນວ່າ ເອົາເສົາມາໃຫ້ ເອົາເສົາມາໃຫ້ແລ້ວເທົ່າໃດ ຄ່າເຈົ້າມາສົ່ງນີ້ເທົ່າໃດ ຄ່າເສົາເທົ່າໃດ ຊີ້ນະ. ການທີ່ຄົນ ແຕ່ຄົນຫັ້ນຍັງສ້າງເຮືອນ ສ້າງເຮືອນນັ້ນ ບໍ່ຮູ້ຈັກສ້າງ ແລ້ວກໍບໍ່ຮູ້ຈັກເຮັດຫັ້ນນະ. ແລ້ວຈະບອກຢູ່ ເຮົາກໍບໍ່ເຄີຍເຮັດສ້າງເຮືອນສ້າງຫຍັງຈັກເທື່ອເນາະ ແຕ່ເຮົາບໍ່ເຄີຍສ້າງ ເຮົາກໍບໍ່ເຄີຍເຮັດ ແມ່ນບໍ່? ຮູ້ສຶກວ່າມັນຍາກເນາະ ຍາກຫັ້ນແຫຼະ ວ່າຊິສ້າງເຮືອນເປັນຕົວເອງ ແລ້ວບໍ່ເຄີຍສ້າງ ບໍ່ເຄີຍເຮັດນີ້ນະ. ນັ້ນແຫຼະ ກໍແບບເຮົາເຄີຍມີແຟນນະບໍ່? ເຄີຍບໍ່ມີ ເຄີຍມີແຟນຈັກເທື່ອເນາະ ນັ້ນແຫຼະ ບໍ່ເຄີຍມີແຟນຈັກເທື່ອ ແລ້ວກໍເຮົາມີແບບນີ້ ເຮົາມີແລ້ວ ແລ້ວແຟນເຮົາຫັ້ນໄປອັນ ໄປຊື້ ເອົາເງິນນະເນາະ ໄປຊື້ຫຍັງກິນ ຊື້ບໍ່ປະຢັດຊີ້ນະ ຊື້ໄປເບິດເລີຍ ຈົນເຮົາອັນບໍ່ມີແລ້ວ ເຂົາກໍຊິເລີກເນາະ ຖ້າບໍ່ມີແລ້ວເຂົາກໍຊິເລີກກັບເຮົາເນາະ ຫັ້ນບໍ່ແມ່ນເຮົາໃດເນາະ ເປັນເຂົາຄົນອື່ນເນາະ. ຈາກນັ້ນແລ້ວເນາະ ຜິດຕົວເຮົາເອງແຫຼະ ເຮົາໄປເລືອກຄູ່ທີ່ແບບຈ່າຍແຕ່ເງິນເຮົາຈົນເບິດນະ ເຂົາຈະເລີກເຮົານະ ເຮົາບໍ່ມີລະ ເຂົາບໍ່ມີ ຮູ້ສຶກວ່າເຂົາບໍ່ມີເງິນ ເຂົາບໍ່ຮູ້ສຶກດ້ອຍຄ່າຊີ້ນະ ເປັນຫຍັງຫັ້ນນະ ແລ້ວເຂົາກໍບໍ່ຢູ່ນຳຜູ້ຊາຍຕົວະ. ຫັ້ນແຫຼະ ຕອນເຈົ້າຫັ້ນຢູ່ນຳກັນນຳອິດຫັ້ນ ເຈົ້າໄປເລາະໄປທ່ຽວ ເຈົ້າໄປຫຼິ້ນບໍ່? ເວລາເຈົ້າບໍ່ມີຫຍັງຂຶ້ນມາ ເຂົາກໍຖິ້ມເຈົ້າຫັ້ນ ຕອນນັ້ນນະເນາະ. ກະຢ່າງໜ້ອຍກໍຄືບໍ່ຕ້ອງໄປທ່ຽວ ສ້າງບ້ານສ້າງຫຍັງ ສ້າງເຮືອນ ຢ່າງໜ້ອຍກໍສ້າງເຮືອນ ບໍ່ຢາກໃຫ້ຄົນດູຖູກເຮົານະ ເຂົ້າໃຈບໍ່? ຖ້າຄົນດູຖູກເຮົາ ມັນກະເມື່ອຍ ຢ່າງໜ້ອຍກໍເມື່ອຍຫາເງິນ ແລ້ວກະຄ່າຢູ່ຄ່າກິນ ຄ່າເຊົ່າເນາະ ຫັ້ນແຫຼະ ຄ່າເຊົ່າ ຫັ້ນແຫຼະ ກໍຫາມີເງິນດ້ວຍຕົວເອງ.